ຂໍ້ເສຍຂອງຄວາມໃຈດີຈົນເກີນໄປ. ໜຶ່ງ, ມັກຕົກເປັນເຫຍື່ອຂອງການເອົາປຽບ. ຄົນທີ່ໃຈດີເກີນໄປມັກຖືກຄົນອື່ນສວຍໂອກາດ ຫຼື ເອົາປຽບໄດ້ງ່າຍ, ເພາະຄວາມໃຈດີເຮັດໃຫ້ຄົນອື່ນເຫັນຊ່ອງທາງທີ່ຈະມາຂໍຄວາມຊ່ວຍເຫຼືອ ຫຼື ໃຊ້ປະໂຫຍດ. ສອງ, ເປັນການແບກຮັບຄວາມກົດດັນໂດຍບໍ່ຮູ້ສຶກຕົວ. ການທີ່ພະຍາຍາມຊ່ວຍຄົນອື່ນຕະຫຼອດເວລາ ແລະ ຮັບບັນຫາຂອງຄົນອື່ນມາໃສ່ໃຈ ອາດເຮັດໃຫ້ເຮົາເກີດຄວາມກົດດັນສະສົມຢ່າງບໍ່ຮູ້ຕົວ. ສາມ, ເຮັດເກີນໜ້າທີ່ຈົນລືມຂອບເຂດຂອງຕົນເອງ. ຄວາມໃຈດີອາດເຮັດໃຫ້ບາງຄົນລືມວ່າຕົນເອງມີໜ້າທີ່ ແລະ ຄວາມຮັບຜິດຊອບຫຍັງແດ່, ຈົນກາຍເປັນວ່າເຮັດວຽກຄົນອື່ນຫຼາຍເກີນໄປ. ສີ່, ຄວາມຫວັງດີອາດເບິ່ງເປັນເລື່ອງປົກກະຕິ. ເມື່ອເຮົາໃຈດີສະເໝີ, ຄົນອື່ນອາດຈະເຄີຍຊິນ ແລະ ເຫັນວ່າການຊ່ວຍເຫຼືອຂອງເຮົາເປັນເລື່ອງທຳມະດາ, ເຂົາຈະບໍ່ເຫັນຄຸນຄ່າ. ສຸດທ້າຍກໍມານັ່ງຈົ່ມວ່າທຳບຸນກັບຄົນບໍ່ຂຶ້ນ. ຫ້າ, ເປັນການລະເລີຍຄວາມຮູ້ສຶກຂອງຕົນເອງ ແລະ ຄົນສຳຄັນ. ການເອົາໃຈໃສ່ຄົນອື່ນຫຼາຍເກີນໄປ ອາດເຮັດໃຫ້ເຮົາບໍ່ມີເວລາ ຫຼື ບໍ່ມີພະລັງງານພຽງພໍທີ່ຈະມາດູແລຄວາມຮູ້ສຶກຂອງຕົນເອງ ແລະ ຄົນທີ່ເຮົາຮັກຢ່າງແທ້ຈິງ. ຄວາມໃຈດີເປັນເລື່ອງທີ່ສວຍງາມ, ແຕ່ຕ້ອງມີຂອບເຂດເພື່ອປົກປ້ອງຈິດໃຈ ແລະ ຄວາມຮູ້ສຶກຂອງຕົນເອງ. ຈົ່ງເປັນຄົນດີ, ແຕ່ຢ່າເປັນຄົນໂງ່. ຖ້າເກມໃດບໍ່ຍຸຕິທຳ, ກໍບໍ່ຈຳເປັນຕ້ອງຫຼິ້ນຕາມກົດ.